ນີ້ກໍຮອດລະດູການຂອງຊາວໄຮ່ຊາວສວນ. ຕອນນີ້ບ່າວຄຸນຈະພາທຸກຄົນໄປປູກມັນຕົ້ນເນາະ ຢູ່ທີ່ທົ່ງນາເນາະ ເພາະວ່າທົ່ງນາກໍບໍ່ມີນ້ຳ ກໍເລີຍໄຖ ປູກມັນ. ຕອນນີ້ເຮົາກໍຕັດລຳເປັນທີ່ຮຽບຮ້ອຍແລ້ວ. ກຳລັງເດີນທາງ ນາກໍບໍ່ໄດ້ໄກເນາະ ປະມານ 500 ແມັດນີ້ແຫຼະ ແຕ່ບ້ານ. ເອົາລົດໄຖເດີນຕາມມາຄົນເນາະ ປະມານສອງສອບ ໄດ້ບໍ່ 20 ສອບ 20 ປາຍສອບ. ເອົາ ດຽວເຮົາຕັດພາບໄປຕອນທີ່ທົ່ງນາເລີຍເນາະ. ເອົາ ຮອດແລ້ວພີ່ນ້ອງ. ອ້າວ ຮອດແລ້ວ ເອົາລົງມາໄດ້ ປູກມັນໄດ້ສູນີ້. ດອຍ ປູກມັນເຕະເອ ໄວ. ຕົກຈັກສອບບັດນີ້ ປານນັ້ນບໍ່? ໂອ້ໂຫ ປານມັນໜັກ. ຫາເອລືມຕິ. ໄປ ດຽວເຮົາຈະມາປູກມັນກັນ. ລຳກະສັ້ນໆນີ້ເນາະ ບໍ່ງາມ. ແຂງເວີຍ. ໂອ້ ບໍ່ເລີຍ ຫານີ້ກິນເລີຍ ເອົາຈຸເຣ ບໍ່ຕຳບໍ່ບຣາງມາໃຫ້ເຣ 70. ກ້າວໜຶ່ງ. ມານນີ້ ປູກມັນເນາະພີ່ນ້ອງ. ພັນກະແຫ້ງໆ ຝົນບໍ່ຕົກນີ້ຄືວ່າຕາຍເລີຍ. ລຳບໍ່ແຂງແຮງ.